ລູກບໍ່ໄດ້ມາຊ້ຳ ເພິ່ນບໍ່ໃຫ້ມາ. ໂດຍ ເປັນຈັ່ງໃດບາດນີ້? ວ່າມານຳກັນ. ຮະ? ຄິດວ່າລູກມາ. ບໍ່ໄດ້ມາແລ້ວ ມາຜູ້ດຽວນີ້ແຫຼະ ເພິ່ນບໍ່ໃຫ້ມາຊ້ຳ. ເພິ່ນວ່າຕ້ອງນອນເປັນເດືອນເປັນປີພຸ້ນ. ແມ່ນ ແມ່ນບໍ່? ແມ່ນ. ໂອ້ຍ ເຮີ້ຍ ໂອ້ຍ ຕົວະແມ່ເຈົ້າວ່າບໍ່ໄດ້ມາເມື່ອກີ້ນີ້ ລາວເກືອບໄຫ້. ເອີຍ ລາວວ່າ ເອີຍ ພີ່ນ້ອງເອີຍເນາະ. ເອົາ ມາຮອດຈອດເຖິງແລ້ວເນາະ. ໂອ້ ໂອ້ ເພິ່ນໄດ້ໂທລະສັບໃໝ່ໄດ໋ຫັ້ນ. ໂອ້ ເຈົ້າ ໝົດລະໝົດ. ມີແຕ່ກ່ອງ. ພຸ້ນ ເອົາ ຄານເຂົ້າໄປເອງ ເຂົ້າໄປເອງ. ເຂົ້າໄປເອງເດີ ເຂົ້າໄປເອງເບິ່ງຢູ່. ໄປຂຶ້ນເທິງພຸ້ນເອື້ອຍ ໄປ. ຈົນລົງ ຈົນລົງ. ໄປຈອນ ໄປຈອນ ໄປຈອນ. ເອີ ເອົາ ຜູ້ ອ້າຍລົດ ເອີ ກົບອ້າຍລົດ ຕະໄມທາງ ຕະໄມທາງ ຕະໄມ. ອ່ະເນາະ ມາຮອດຈອດເຖິງຊ່ວງບ່າຍໆ ພີ່ນ້ອງເອີຍເນາະ. ດຽວເບິ່ງກ່ອນ ຈັກຊິແມ່ນຕົວໃດຂອງເຈົ້າບາດນີ້. ເບິ່ງກ່ອນເດີ ມີສອງຄົນ. ຊື່ ຂຽນຊື່ຕິ ຂຽນຊື່ຢູ່. ໄຂ່ນີ້ແມ່ນບໍ່? ແມ່ນໆ ໄຂ່ນີ້. ເບິ່ງກ່ອນເດີ. ແມ່ນຕົວນີ້ ເອົາຫິ້ວຂຶ້ນໄປ. ດຽວເອົາປະໄວ້ກ່ອນເດີ ດຽວຈັ່ງນັ້ນເດີ. ໃສ່ຕົວນີ້ ອັນນີ້ກໍຕະໂລະຕົວນີ້. ຢູ່ພຸ້ນໄປຈັກເອື້ອຍ ອ້າຍ ພີ້ ພີ້ ພີ້. ຝົນຕົກຮຳເມື່ອກີ້ນີ້ເນາະ. ນີ້ ນີ້ ນີ້ຂອງເຈົ້ານີ້. ເອົາ ເອົາ ໜັກເດີ. ເບິ່ງກ່ອນ ເບິ່ງອີກກ່ອນ ມີອີກຢູ່ບໍ່? ເບິດແລ້ວ ເບິດແລ້ວ ເບິດແລ້ວ. ນະ ກອງ ກອງເມື່ອກີ້. ແຕ່ໝາກພ້າວເຈົ້ານີ້ເດ້. ມາເອົາເບິ່ງຢູ່. ອັນນີ້ນະຂອງຕະໂລະເພິ່ນຕົວນີ້. ໂອ້ ໄດ້ຮອດໝາກພ້າວສາມໜ່ວຍເນາະ. ໂດຍ ລູກສາມຄົນກໍສາມໜ່ວຍ ເພິ່ນເອົາໃຫ້ ພີ່ນ້ອງເອີຍ. ໂອ້ ໄດ້ໝາກພ້າວຫ້າວມາປູກ ພີ່ນ້ອງເອີຍເນາະ. ໂດຍ ໄປ ຂຶ້ນເບິ່ງເທິງເຮືອນກ່ອນບາດນີ້. ເລື່ອງໄມ້ອາຈານ. ໃສ່ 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 ໃສ່. ເອົາກ່ອນ ເອົາກ່ອນ. ນັ່ງຮຽງກັນລູກ ນັ່ງຮຽງກັນ. ໃຫ້ເພິ່ນພຸ້ນລະ ພຸ້ນລະ ໃຫ້ເພິ່ນໄປໂລດ ອັນຜູ້ນ້ອຍນະ. ຫຍັບອີກລູກ ຫຍັບໄປນັ່ງສາດພຸ້ນ ນັ່ງສາດ ນັ່ງສາດ. ໂອ້ຍ ເອົາ ໂທ້ ມາຮອດກໍເກືອບຄ່ຳເນາະ. ພີ້ ບ່າຍ 2 ໂມງພໍດີ ພີ່ນ້ອງເອີຍ ມາຮອດພີ້ເນາະ ເກືອບຄ່ຳເກືອບມືດ ມື້ນີ້ກໍໄດ້. ເອົາ ສະບາຍດີປ້າລຸງແດ່. ສະບາຍດີ ເນາະ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໂອ້ຍ ເນາະ ມາຮອດຈອດເຖິງ ຜູ້ນີ້ນ້ອງຜູ້ນີ້ບໍ່? ໂດຍ ຕິດຜູ້ນີ້ບໍ່? ແມ່ນແລ້ວ. ຊິຮູ້ຢູ່ຜູ້ນີ້ ພີ່ນ້ອງເອີຍເນາະ. ຊິບໍ່ດື້ຄືໝໍນັ້ນປານໃດ ຕາເບິ່ງນີ້ເນາະ. ໂດຍ ໝູນີ້ບໍ່ຊື່ກົບນະ? ນີ້ກົບ ໝູນີ້ຊື່ກົບ. ໂດຍ ໝູນີ້ຊື່ຂຽດ ຮະ? ໝູນີ້ຊື່ເຜິ້ງ. ໃສ່ ໃສ່ ອັນເອົາຂະໜົມຂະໜິມໃຫ້ເພິ່ນແດ່ ຕ້ອນເພິ່ນແດ່. ນີ້ ເບິ່ງຢູ່ ອັນນ່າຊື້ມາຈາກໄທພຸ້ນເດ້ນີ້ ເນາະ. ແຕ່ໄອ້ເຕັກພຸ້ນເດ້. ໂອ້ ໄອ້ເຕັກພຸ້ນ ເບິ່ງຢູ່ຫັ້ນ. ປັນກັນ ປັນກັນ ປັນກັນລູກ. ເລືອກເອົາເດີ. ປັນກັນກິນເດີ. ມັນຢາກເປື່ອຍເດີພີ່ນ້ອງ ກໍຕ້ອງຫວ່ານນີ້ເນາະ. ມາໄວ້ມັນ ອັນອໍເນາະທ່ານ. ອັນອໍ ອັນອໍເນາະ. ເອົາ ອັນນີ້ອັນເຄື່ອງໂທລະສັບເພິ່ນເນາະ. ອັນນີ້ເປັນຂອງທາງແມ່ ອັນໃຊ້ອັນໂຕໄຂ່ເດ້. ເອົາມາພີ້ ມາພີ້ກ່ອນ. ມາໃຫ້ເພິ່ນເບິ່ງກ່ອນ. ຝົນຕົກຮ່ຳມື້ກີ້ນີ້ ແຕ່ວ່າປຽກເບິດແລ້ວປະຈັກພີ່ນ້ອງເອີຍເນາະ. ໄຂ່ ໄຂ່ສອງແຕະນີ້ພີ່ນ້ອງເອີຍເນາະ. ໄຂ່ສອງແຕະ. ຂະໜົມ ປາແດກ ເດີ ເອົາໃຫ້ເບິ່ງກ່ອນມີຫຍັງແດ່. ປາແດກສອງອັນເນາະ ແລ້ວກະແປ້ງນົວ ກັບເກືອ ອັນນີ້ກະນ້ຳຊອດ ອັນນີ້ໄວ້ຫຸງກິນກັບເຂົ້າຈົງເຂົ້າຈ້າວ ຊິດໃສ່ເດີ. ຝາຂຽວຢ່າງດີພີ່ນ້ອງເອີຍເນາະ. ອັນນີ້ກະນ້ຳມັນພືດເນາະ. ອັນນີ້ນົມເນາະ. ຕັ້ງສາມອັນຜູ້ນົມເລີຍພີ່ນ້ອງເອີຍ ພີ່ເນາະ ສາມຄົນສາມອັນເລີຍເນາະ. ອັນນີ້ອາເຜິ້ງ ອາກົບ ອາຂຽດ ອັນນີ້ຢາສະຜົມເດີ ນີ້ເອົາໄວ້ສະຜົມ 20 ອັນ ອັນນີ້ພີ່ນ້ອງເນາະ ໄວ້ສະຜົມເນາະ. ແລ້ວກໍແຟັບ ນີ້ ໂອ້ ແຟັບກະຖົງບັກໃຫຍ່ພີ່ນ້ອງເອີຍ ນີ້ ໄວ້ຊັກຊົງຊັກເສື້ອຊຸມເຈົ້າເດີ. ນີ້ ພີ່ນ້ອງເອີຍ ປາໂທ້ເນາະ ນີ້ແຫຼະເນາະ ຄົບເບິດລະພີ່ນ້ອງເອີຍເນາະ. ບໍ່ໄດ້ເອົາມາເບິດແລ້ວບໍ່ ເສື້ອຜ້າໜ້າແພນຳລົດ ເອົາລົງເບິດແລ້ວເນາະ. ຊື້ເສື້ອໃໝ່ໃຫ້ເພິ່ນ ແລ້ວກໍພໍ່ພ້ອມພີ່ນ້ອງເອີຍ ມື້ວານ. ອັນນີ້ກໍແມ່ນເດີ ຂອງຢູ່ຂອງກິນເດີ. ປີ້ງໄກ່ເຊໂນ ຢູ່ນີ້ ສົ່ງເສື້ອພໍ່ເພິ່ນຢູ່ນີ້. ປີ້ງໄກ່ເຊໂນມາຝາກນຳເນາະ. ບໍ່ ເພິ່ນເບິ່ງຢູ່ບໍ່? ເບິ່ງຢູ່ໃສລູກ? ເບິ່ງຢູ່ເທິງ ເບິ່ງໃສ? ອັນນີ້ນ້ອງງາມມັນ ເບິ່ງນຳເພິ່ນບໍ່? ວ່າລູກຈະເມືອມື້ນີ້ ແມ່ນບໍ່? ແມ່ນແຕ່ຕົວະບໍ່? ເມືອອີ່ຫຼີ. ນຳເຂົາ ຄິດວ່າບ່າວຊຽງເພິ່ນຊິເອົາມາແຕ່ວານນີ້ ແຕ່ວ່າເຂົ້າໃຈຜິດກັນໜ້ອຍໜຶ່ງ ກໍເລີຍບໍ່ໄດ້ມາ. ປັນກັນ ເອົາກະດິນ ລະວັງມັນເພເດີ. ເອົາໄວ້ໃຫ້ພໍ່ໂທຫາເວລາເຈັບເປັນອີ່ມອຸ່ນເດີ. ໃຊ້ນຳກັນ ອຳໄຮໃຊ້ເດີ. ເບິ່ງ ດິນບໍ່ເປັນດອກ ຊຸມເຈົ້າເດັກນ້ອຍ ເບິ່ງບໍ່ເປັນດອກເນາະ. ພີ່ນ້ອງເອີຍເນາະ ມີໄຂ່ເນາະ ແມ່ເພິ່ນຊື້ໃຫ້ມື້ນີ້ ໄຂ່ ນົມ ປາແດກ ແປ້ງນົວ ເກືອ ນີ້ແຫຼະພີ່ນ້ອງເອີຍເນາະ. ເຄື່ອງຢູ່ຂອງໃຊ້ພີ່ນ້ອງ. ເອົາເນາະ ກະນີ້ແຫຼະ ຄືອັນອ້າຍເວົ້າຫັ້ນແຫຼະເດີ. ໂດຍ ໂດຍ. ບຳບັດ ລຸກຍ່າງ. ໃຫ້ລຸກຢືນລຸກຍ່າງ ບໍ່ໃຫ້ນັ່ງແບບ ບໍ່ໃຫ້ນັ່ງຢ່າງດຽວເນາະ. ໂດຍ. ສ່ວນ ມັນນັ່ງຕະຫຼອດມັນບໍ່ໄດ້ ມັນບັດມັນໄປ ມັນຢືນ. ເພິ່ນໄປກວດຊື່ໆ ມື້ນັ້ນນະ ກວດເບິ່ງໂລກຊື່ໆ. ວັນເສົາໜ້າເພິ່ນໃຫ້ໄປຟັງອີກເນາະ ແຕ່ຊິບໍ່ໄປ ຊິບໍ່ເອົາຊຸມເຈົ້າໄປດອກ ຊິໄປຟັງຊື່ໆ ໄປເບິ່ງນຳເພິ່ນຊື່ໆເນາະ ວ່າເພິ່ນເປັນໂລກແບບໃດ ມັນຊິປົວໄດ້ບໍ່ເນາະ ຊິຜ່າຕັດນີ້ໃຊ້ເງິນສ່ຳໃດນະເນາະ ຕ້ອງໄປຟັງເບິ່ງອີກເດີ ຍັງບໍ່ທັນແລ້ວເດ້ນີ້ພີ່ນ້ອງເອີຍເນາະ. ແຕ່ວ່າສ່ວນງົບໃນການຮັກສົງຮັກສານີ້ ນຳບ່າວຊຽງເດີບາດນີ້. ໂດຍ ໂດຍ. ຍັງຢູ່ 4,100 ບາດ. ໂດຍ ໂດຍ. ນຳບ່າວຊຽງເພິ່ນເນາະ. ໂດຍ ໂດຍ. ນຳບ່າວຈັນນີ້ຊື້ໂທລະສັບ 3,000 ແລ້ວກໍຊື້ສົ່ງຊື້ເສື້ອຫັ້ນກໍ 500 ເຄື່ອງຢູ່ຂອງກິນບາງອັນບ່າວຈັນກໍບໍ່ໄດ້ໄລ່ດອກພີ່ນ້ອງເອີຍເນາະ ແຕ່ວ່າຊ່ອຍເຈົ້າຢູ່ບາງນັ້ນກໍ ແລ້ວກໍມຸງຫຼັບມຸງນອນອີກ ນີ້ພີ່ນ້ອງເອີຍເນາະ ກໍຖືວ່າແຍະແລ້ວບໍ່ຈັກພີ່ນ້ອງເອີຍ. ກະເຫຼືອກາຍແຍະອີກເນາະ. ກາຍອີກຂອງບ່າວຈັນຕໍ່ ກາຍແຍະຊ້ຳບໍ່ຈັກພີ່ນ້ອງເອີຍ ກໍບໍ່ເປັນຫຍັງເນາະ ແຕ່ເມືອກນ້ຳມັນບ່າວຈັນກໍເຕີມເອງຂຶ້ນມານີ້ກໍຢ່າດອກພີ່ນ້ອງ ບໍ່ເປັນຫຍັງດອກເນາະ ຊ່ອຍກັນ. ມີແຕ່ນັ້ນແຫຼະເນາະ ແລ້ວຫ້ອງນົງຫ້ອງນ້ຳ ທາງອ້າຍຫົວງອກເພິ່ນນະ ຈັ່ງຊິມາເຮັດຂອງເຈົ້າບາດນີ້. ໂດຍ ໂດຍ ໂດຍ. ແມ່ເພິ່ນວ່າຊິຊ່ອຍຂອງເຈົ້ານີ້ ແລ້ວກໍຂອງນ້ອງຫັ້ນ. ໂດຍ. ແລ້ວກໍຂອງອ້າຍ. ໂດຍ. ເບິດຄອບຄົວຊຸມເຈົ້ານີ້ແຫຼະ. ໂດຍ. ເນາະ. ໂດຍ. ແຕ່ວ່າສ່ວນເຮືອນຊານນີ້ກໍຈັກຊິວ່າແນວໃດແຫຼະພີ່ນ້ອງເອີຍເນາະ ເບິ່ງກັນໄປ. ໂດຍ ເນາະ ແລ້ວແຕ່ບຸນວາສະໜາເດີອ້າຍເດີ. ໂດຍ ໂດຍ ໂດຍ. ເນາະ ຈຸດປະສົງຫຼັກໆກໍຄືເພິ່ນຢາກຊ່ອຍບັກນີ້ຫຳເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ. ແຕ່ວ່າປັດຈຸບັນນີ້ກໍໄຄເນາະ. ໂດຍ. ໜ້າຕາສົດໃສຂຶ້ນ ກິນອີ່ມນອນຫຼັບພີ່ນ້ອງເອີຍເນາະ ບໍ່ເຈັບບໍ່ໄຂ້ ບໍ່ເຈັບບໍ່ແອວ. ໂທ້ ບອກແມ່ເຈົ້າຢູ່ ເຈົ້າໄຫ້ມື້ວານນີ້ ເຈົ້າເປັນຫຍັງ? ບໍ່ ມັນເປັນນີ້ໃດ ເຈັບບໍ່? ຮະ ຢ້ານບໍ່? ມັນເຂົ້າຫ້ອງຕອນນັ້ນແບບວ່າ ແບບ ມັນໃຫຍ່ເດ້ ເຄື່ອງໄຟຟ້າເດ້ພີ່ນ້ອງເອີຍເນາະ ເຄື່ອງ ລຳບາກໜຶ່ງ ຢູ່ນີ້ມັນສະບາຍເນາະ ເຂົາເຮັດເນາະ. ຢູ່ໄທເນາະ. ໂອ້ ເພິ່ນສະດວກສະບາຍເດ້ ເຄື່ອງທັນສະໄໝເດ້. ຢູ່ຫວຽດມັນຍັງດຶງແບບນີ້ ໂອ້ຍ ລຳບາກ. ໂອ້ ເຮັດຢູ່ນີ້ຮະ ຄືອ້າຍລົງມາຢູ່ບ່ອນກວດ ຕິດແບບນີ້ນະ. ເຮົາກວດດຶງຂຶ້ນ ແຕ່ວ່າດຶງຜູກ ດຶງເອົາ ແບບດຶງເອົາ ແບບຈະຈອງເອົານີ້. ຄືຂອງໄທສະບາຍເດ້ ຄືນອນຈັ່ງຊີ້ເນາະ. ນອນ. ໂອ້ ແຕ່ວ່າເພິ່ນຢ້ານຊື່ໆ ເພິ່ນໄຫ້ພີ່ນ້ອງເອີຍ. ໂອ້ ເນາະ ໄປສ່ອງ ເພິ່ນເອີ້ນສ່ອງໄຟຟ້າ ສະແກນເບິ່ງກະດູກກະດ້ຽວ. ເອົາເນາະ ເອົາເນາະ. ແຕ່ວ່າມື້ວັນເສົານີ້ໄປຟັງເບິ່ງເນາະ. ຮຽນໜັງສືນະ. ຮຽນໜັງສືເດີ ຮຽນໜັງສືຈັ່ງເປັນເດີ. ໄປບໍ່ຈັກຫຍັງເນາະ ບໍ່ເປັນໜັງສື. ບໍ່ຈັກ ແມ່ນນະ. ມຶນຕຶບ ພີ່ນ້ອງເອີຍເນາະ. ເອົາມາຮອດຈອດເຖິງຕະຫຼອດປອດໄພ. ທີນີ້ກະມີແຕ່ເອົາບາດຈອດບາດຫົມອີ່ຫຍັງແຫຼະເຮັດນຳ. ຜູດລຸກຜູດຍ່າງນຳ ບໍ່ໃຫ້ນັ່ງຢູ່ຊື່ໆເດີ. ອ້າຍຍົງກ່ອນ ເຖິງໜ້ອຍ ຍົງຊ່າງເດີ. ໃຫ້ນ້ອງ ປານນ້ອງດິນນຳແດ່. ຈັບແດ່ ມັນຈັບແດ່. ຈັບຊື່ໆດອກ ເພິ່ນດິນບໍ່ເປັນດອກ. ອັນນີ້ໄປລົງມີແຕ່ອ້າຍ. ມີແຕ່ລູກຜູ້ຊາຍຊ້ຳບາດນີ້ ວ້າຍ ເພື່ອພີ່ນ້ອງ ມີແຕ່ບັກເຖິກຊ້ຳເນາະ. ຈັກຊິເອົາເງິນໃສເດ້ໄປແຕ່ງເມຍໃຫ້ເຂົາ. ມີແຕ່ມອບເຂົານັ້ນແຫຼະ ໄປ ມີແຕ່ໄປຊູ້ເຂົາເລີຍເນາະ. ໄປເດີລູກເດີ ໄດ້ ມັນບໍ່ຢາກແຕ່ງເດ້ນີ້ນະ. ເງິນຄຳດຳແກ້ວບໍ່ມີເຮັດໄດ້. ຄູ່ມື້ນີ້ເຂົ້າຍາກໝາກແພງຊ້ຳພີ່ນ້ອງເອີຍເນາະ. ບາງຄົນເພິ່ນເອົາທອງພຸ້ນເດ້ ທອງ 1 ບາດ ທອງອັນນັ້ນພຸ້ນເດ້ພີ່ນ້ອງເອີຍເນາະ. ບໍ່ແມ່ນນັ້ນງ່າຍເດ້. ໄຮ່ນາຕາກ້າກໍບໍ່ມີ ຜູ້ດິນເດີນດິນດອນຕອນຫຍ້າກໍບໍ່ມີແບບນີ້ເນາະ ກະມັງແຫຼະ. ມີແຕ່ໃຫ້ພໍ່ແຫຼະເນາະ. ບາດນີ້ກໍພໍນ້ອງເພິ່ນມັນບໍ່ໄດ້ເຈັບບໍ່ໄດ້ຫຍັງປານໃດ ແລ້ວກໍໃຫ້ພໍ່ໄປເຮັດວຽກເຮັດງານນຳ ພໍໄດ້ເງິນ. ນີ້ກໍຊິເປັນແລງບັກຮຽບ ໄອ້ຮຽບນີ້ຕະຫຼົກອັນນີ້ແຫຼະ. ມາແຕ່ແລກເດ້ຕະຫຼົກເອີຍ ເຮັດນະ ແຕ່ກີ້ກໍເຄີຍໄປນຳກັນເດ້ກັບຮຽບນີ້ແຫຼະ. ມາຈານຖາມເບິ່ງ ແຕ່ກີ້ຜ່ານມາ ຂໍເຮັດນຳເພິ່ນນຳ. ໂດຍ ເດີ ເວລາມາເຮັດອັນຂອງເຈົ້າຂອງຫຍັງກະໃຫ້ເພິ່ນໃຫ້ມື້ເທົ່າໃດກະເອົາ ມື້ 40 50 ມື້ແສນ ມື້ໃດກະ ເອົາຫຍັງຊະ ພໍໄດ້ຊື້ປາແດກແປ້ງນົວເດ້ວ່າ. ໂດຍ ບໍ່ໃຫ້ໝິ່ນເງິນນ້ອຍ ບໍ່ໃຫ້ຄອຍວາສະໜາເດີ. ໂດຍ ໂທ້ ພີ່ນ້ອງເອີຍ ວັນນີ້ກະມີແຕ່ຟັງເບິ່ງນຳບ່າວຊຽງເພິ່ນເນາະ ເພິ່ນຊິຊ່ອຍໃນແບບໃດ. ໂດຍ ຊິມອບເປັນເງິນບໍ່ ຫຼືວ່ານັ້ນກະຟັງເບິ່ງຜົນຕົງຜົນຕວດອີກກ່ອນ. ໂດຍ ໂດຍ ກໍວ່າພໍ່ແມ່ເພິ່ນວ່າ ໂອ້ຍ ມັນບໍ່ແພງປານໃດເນາະ. ໂດຍ ພານ້ອງເພິ່ນໄປຂີດໄປຂຽດໄປປາດ ກະຈັ່ງວ່າກັນອີກ ກະຕົວນັ້ນ. ໂດຍ ໂດຍ ເນາະ. ແຕ່ຕາມທີ່ເບິ່ງຢູ່ນີ້ ນ້ອງເພິ່ນກໍຄືຊິບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ຈັກແລ້ວບາດເນື້ອງອກເນື້ອຫຍັງມັນຊິໃຫຍ່ຂຶ້ນມາ ເພາະວ່າຊຸມເຈົ້າປະໄວ້ດົນໂພດ. ຖ້າວ່າແຕ່ແລກໆ ເພິ່ນເຈົ້າມັນລົ້ມແຫຼະ ໃຫ້ຫາໂລດ ນີ້ເດີ ເຮົາວ່າໃຫ້ເບິ່ງແດ່ ເຮົາວ່າ ບໍ່ແມ່ນເຮົາຊິເຮັດເອົາເນາະ ເຮົາຈະເປັນກະມັງ ເຮົາບໍ່ມີເລີຍ. ອັນນີ້ ບໍ່ໃຫ້ໄປເບິ່ງ ມັນເຈັບມັນດົນແຫຼະ ມັນຊີ້ນມັນປົ່ງ ຊີ້ນມັນສ້ອມແຊມບ່ອນອັນລາວເຈັບນະ ມັນເປັນເນື້ອງອກແລ້ວ ເນື້ອປົ່ງ ເພິ່ນກໍເລີຍວ່າ ໂອ້ຍ ວ່າຊັ້ນ ປະໄວ້ດົນໂພດເນາະ. ຄັນພົບພໍ້ແຕ່ແລກໆ ຜູ້ໄປຈຸ້ຍໄປຫຍັງອອກກໍແລ້ວແຫຼະ. 3 ມື້ 4 ເດືອນ 5 ເດືອນ 4 ເດືອນກໍນີ້ແຫຼະ ມັນຕັ້ງແຕ່ປີໃໝ່ ຊ່ວງປີໃໝ່ພຸ້ນເນາະ. ຊ່ວງເພິ່ນກຸດປີໃໝ່ພຸ້ນພີ່ນ້ອງເອີຍ. ປ້າດ ອັນຍົກມາ ອັນມາ ມາໄວ້ມາ ອັນນ້ອຍ ອັນນີ້ກໍໄປ ແລ້ວສາດບາດນີ້ເນາະ ຍາດກັນບາດນີ້ພີ່ນ້ອງເອີຍ. ປັນກັນກິນເດີ ປັນພີ່ປັນນ້ອງກິນເດີ ຂະໜົມເດີ. ນີ້ບໍ່ໃຫ້ລາວກິນນີ້ ໜຶ່ງໜໍ່ໄມ້ເຮົາໃຈເຮົາ ຜິດ ຂອງດອງນີ້ບໍ່ໃຫ້ກິນເລີຍ. ຂອງດອງກິນນະຜິດໂລດ. ແມ່ນ ມັນຊິເຈັບ ມັນຊິບວມ. ໜໍ່ໄມ້ກັບປາແດກບໍ່ ແມ່ນຫຍັງ ໜໍ່ໄມ້ຕຳໝາກຫຸ່ງໝາກນີ້ນີ້ບໍ່ກິນ ບໍ່ໄດ້ ກໍມັນຫາກໍເຕີມເລືອດ ມັນຈາງອີກ ຄັນວ່າກິນໝາກຫຸ່ງບໍ່ ກິນອັນໜໍ່ໄມ້ອັນຫຍັງກໍບໍ່ກິນບໍ່ໄດ້. ກິນກົບກິນໄຂ່ ກິນໄຂ່ກິນປາເນາະ. ກິນແນວມັນອັນນັ້ນ ມີແຄວຊຽມພີ່ນ້ອງເອີຍ. ເອົາ ນີ້ແຫຼະ ອັນນີ້ກະເປັນຂອງແມ່ອີກທ່ານໜຶ່ງເດີ. ໂດຍ ໂດຍ ແມ່ເພິ່ນກໍບໍ່ປະສົງອອກນາມ ແມ່ເພິ່ນເປັນຄົນໄທນີ້. ໂດຍ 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 ເພິ່ນຊື້ນີ້ໃຫ້ ເພິ່ນວ່າ ໂອ້ຍ ມາເອົາໄຂ່ໃຫ້ບຳລຸງບັກຫຳແດ່ ເຫັນໂຕນ້ອຍໆ ເດືອງໆ ຈ້ອຍໆ ເພິ່ນວ່າ. ໂດຍ ຊື້ໄຂ່ມາໃຫ້ກິນອີກ ແລ້ວກໍເຂົ້າຕົ້ມຂະໜົມນີ້ແຫຼະພີ່ນ້ອງເອີຍເນາະ. ນ້ຳອິນນ້ຳໃຈຈາກແມ່ເພິ່ນເນາະ ອັນນີ້ແມ່ຈາກຝັ່ງໄທເດີ ຊື່ເພິ່ນບໍ່ເອີ້ນຊື່ເພິ່ນກໍຢ່າເນາະ. ເອົາ ຂອບມຸກຂອບໃຈເພິ່ນແດ່ເດີ. ຂອບໃຈຫຼາຍເດີ ຢູ່ຝັ່ງໄທເດີ ແມ່ຢູ່ຝັ່ງໄທ ຂອບໃຈຫຼາຍ. ນົບມື ນົບມື ນົບມື. ນົບມື ຂອບໃຈຫຼາຍ ລ່ຳມາລວຍ ໝັ້ນຍືນ ໝັ້ນຍືນເດີ. ເອົາ ພີ່ນ້ອງເອີຍເນາະ ຕັ້ງອົກຕັ້ງໃຈຮັກສາລູກເດີ. ໂດຍ ໂດຍ ບໍ່ໃຫ້ຕາມອົກຕາມໃຈຫຼາຍເດີເນາະ. ບໍ່ໃຫ້ຕາມໃຈຫຼາຍ ເວລາອັນນັ້ນກໍໃຫ້ເພິ່ນລຸກເພິ່ນຍ່າງນຳເນາະ. ໂດຍ ນີ້ ຈັບແມ່ ເຮັດໂຕະເຮັດຕັ່ງຫຍັງຕະລ່າງໃຫ້ເພິ່ນຍ່າງເອງນຳ ນຳເດີ. ໂດຍ ຕັ້ງໃຈເດີ. ໂດຍວ່າ ດີໃຈບໍ່ ບັດນີ້ມາຮອດເຮືອນແດ່? ໂດຍວ່າ ຮະ? ດີໃຈ. ມ່ວນຢູ່ບໍ່? ໄປມ່ວນບໍ່? ມ່ວນຢູ່ ໄອ້ແຕ່ກໍບໍ່ເຄີຍເຫັນກໍເຫັນເນາະ. ມັນຍັງພໍ. ຂຶ້ນມັນໄດ້ລົງມາໄດ້ເດືອນກໍເຄີຍໄປບາດນີ້ເນາະ. ແຕ່ບໍ່ໄດ້ເອົາຄລິບລົງໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍເນາະ. ພາເພິ່ນໄປທ່ຽວຢູ່ ໄປທ່ຽວອັນໂຣບິນສັນເນາະ. ໄອເຕັກຢູ່ໄທ ບໍ່ໄດ້ຄືໄອເຕັກຢູ່ລາວເດ້ເນາະ. ພາເພິ່ນແວະໄປໜ້ອຍໜຶ່ງ ຈັ່ງວ່າໄດ້ອັນນີ້ມາ ພີ່ນ້ອງເອີຍ ມາຕ້ອນ. ແຕ່ວ່າ ມຸກບໍ່ ອັນນັ້ນຄືເອີ້ນວ່າມຸກບໍ່ ມຸກດາຫານ. ມຸກດາຫານ. ຢູ່ທາງວຽງຈັນນີ້ນະ ເອີ້ນອັນນັ້ນໜອງຄາຍ. ໜອງຄາຍ. ໂອ້ ອັນນີ້ມຸກດາຫານ ສະຫວັນນະເຂດ. ໂອ້ ຂ້າມແມ່ນ້ຳຄົງຄາໄປ ບໍ່ແມ່ນງ່າຍເນາະ. ບໍ່ເຄີຍເຫັນກໍໄດ້ເຫັນ. ໂອ້ຍ ເນາະ ຕັ້ງໃຈເດີ ໃຫຍ່ມາຫາເງິນ ຈັ່ງໄປທ່ຽວໄປຫຼິ້ນໃໝ່ເນາະ. ເອົາ ບັດນີ້ກໍມີແຕ່ຊິຂໍໂຕ ໃຫ້ພໍ່ໂຕພຸ້ນລະໄປຫາມ ຫາມ ເຄື່ອງອຸປະກອນລົງໃຫ້ອັນອ້າຍຫົວງອກເພິ່ນກ່ອນເນາະ. ເພິ່ນເຮັດຫ້ອງນ້ຳຈັກຮອດໃສແລ້ວຫັ້ນ. ເອົ້າ ຖ້າບົງກົບນີ້ບໍ່? ເຂົາຊິຕັ້ງແລ້ວແຫຼະ. ໂດຍ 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 ເພິ່ນເມືອແລ້ວບໍ່? ເມືອແລ້ວ. ອ້າຍ ແລ້ວກັນບາດນີ້ ມື້ອື່ນມື້ແລງເພິ່ນຊິມາເນາະ. ເພາະວ່າມື້ນັ້ນບ່າວຈັນສັ່ງມາບໍ່ຄົບ ພີ່ນ້ອງ ກໍຍັງບົງກົບກັບຫວານເນາະ ເພິ່ນເລີຍເຮັດຕໍ່ບໍ່ໄດ້ ຖ້າບໍ່ມີບົງກົບວ່າຊັ້ນ. ເອົາ ກະຊື້ມາແລ້ວມື້ນີ້ ພີ່ນ້ອງເນາະ ກະດຽວຕິດຕາມເບິ່ງແລ້ວກັນ. ເອົາ ໂອເຄຊັ້ນເນາະ. ຂໍໂຕເດີນ້ອງເດີ. ຕັ້ງມົກຕັ້ງໃຈເດີ ບັດນີ້ເດີເນາະ. ສະບາຍດີເດີ. ຮັກສາເດີ ຢ່າໃຫ້ມັນເພເດີ ໂທລະສັບເດີ. ຕົກນ້ຳຕົກນັ້ນບໍ່ໄດ້ເດີ. ໄດ້ໂທ. ໄວ້ໂທຫາ ໄວ້ອັນນັ້ນ ເວລາເຈັບເປັນມາອຸ່ນເດີເນາະ ພີ່ນ້ອງເອີຍເດີ ເນາະ ໂທ້ ເນາະ ເມື່ອຍວ່າຊັ້ນກະພີ່ນ້ອງ ຂັບລົດຕັ້ງແຕ່ໄທຮອດລາວເນາະ ຂຶ້ນເໜືອລົງໃຕ້ຢູ່ ໂທ້ ໂອເຄແລ້ວພີ່ນ້ອງເອີຍເນາະ ສຳລັບມື້ນີ້ກະຮອດເຮືອນຮອດຊານຢ່າງຕະຫຼອດປອດໄພເນາະ ກະຂໍໃຫ້ຫາຍວັນຫາຍຄືນ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ທາງແມ່ວັນ ສຸທິເພັດເດີເນາະ ທາງແມ່ໃຈດີຈາກຝັ່ງໄທ ພີ່ນ້ອງ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ຊ່ອຍຄົນທຸກຄົນຍາກເນາະ ບໍ່ຮູ້ຈັກກັນມາກ່ອນ ແຕ່ວ່າເພິ່ນເຫັນກໍຍັງອີ່ດູດູຕົນວ່າຊັ້ນຊະເນາະ ກະຖືວ່າເປັນບຸນຂອງທາງຄອບຄົວນ້ອງເພິ່ນພໍສົມຄວນ. ໂອ້ຍ ພີ່ນ້ອງເອີຍເນາະ ເວົ້າພື້ນຮ້າຍ ຄຳວ່າບໍ່ໄດ້ໄປປິ່ນໄປປົວ ບໍ່ໄດ້ພາໄປຫາແພດຫາໝໍນີ້ ຈັກຊິເປັນຈັ່ງໃດແລ້ວນ້ອງເພິ່ນເນາະ ຄືຊິຂາດສານອາຫານ ປະລອງຈ້ອງຈ້ອຍ ນີ້ກໍຖືວ່າດີຂຶ້ນລະດັບໜຶ່ງວ່າຊັ້ນຊະ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບອົກຂອບໃຈເບິດທຸກຜູ້ທຸກຄົນ ຂອບພະຄຸນຫຼາຍໆທີ່ໄດ້ໃຫ້ກຽດຕິດຕາມເນາະ. ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ເຈີກັນໃໝ່ເດີ ສະບາຍດີພີ່ນ້ອງເອີຍເນາະ ໄປ.